Z.com. ສະບາຍດີ, ມື້ນີ້ທາງບໍລິສັດ GMO.com ລາວຂອງພວກເຮົາ ຈະມາແນະນຳວິທີການເອົາສະໝັກເຕີເມວທີ່ທາງບໍລິສັດຂອງເຮົາໃຫ້ບໍລິການ ເຂົ້າໄປໃຊ້ໃນແພລດຟອມຂອງ Gmail ໃນເວີຊັນຄອມພິວເຕີ. ເຊິ່ງຫຼາຍຄົນອາດຈະລຶ້ງໃຊ້ໃນແພລດຟອມຂອງ Gmail ຫຼາຍກວ່ານະ. ເຮົາມາເລີ່ມກັນເລີຍເນາະ. ທຳອິດເລີຍເນາະ, ເປີດ Google Chrome ຂຶ້ນມາ ແລ້ວກໍເຂົ້າໄປທີ່ Gmail ຢູ່ເບື້ອງຂວາມືເທິງສຸດເນາະ ກໍຈະເຫັນຮູບເຟືອງ ແລ້ວກໍມາກົດບາດໜຶ່ງ ແລ້ວກໍຈະເຫັນຄຳວ່າ See all setting ແລ້ວກໍກົດບາດໜຶ່ງ. ຫຼັງຈາກນັ້ນເນາະ ໃຫ້ສັງເກດເມນູທີ່ຂຽນວ່າ Accounts and Imports ລົງມາກໍຈະມີຄຳວ່າ Send email as ເນາະ, ກໍຄືເຮົາຈະມາເຮັດອີເມວຂອງເຮົາໃສ່ຈຸດນີ້ເນາະ ເພື່ອໃຫ້ອີເມວຂອງເຮົາສາມາດສົ່ງອອກໄດ້. ຫຼັງຈາກທີ່ວ່າເຮົາເຮັດໃສ່ບ່ອນສົ່ງອອກແລ້ວ, ເຮົາກໍຕ້ອງການໃຫ້ຮັບອີເມວຢູ່ໃນ Gmail ພ້ອມເນາະ, ຕ້ອງໄດ້ມາເຮັດໃສ່ແຖວຕໍ່ມາ ກໍຄື Test mail from other account ເນາະ. ເຊິ່ງເຮົາມາເລີ່ມຕົວທີໜຶ່ງກ່ອນເລີຍເນາະ, ກົດ Add other email address ຊິຂຶ້ນໜ້າຕານີ້ຂຶ້ນມາໃຫ້ເຮົາ. ຫຼັງຈາກນັ້ນໃຫ້ເຮົາໃສ່ຊື່, ຫຼັງຈາກນັ້ນກໍໃສ່ອີເມວ, ໃຫ້ໃສ່ຊື່ເຕັມເລີຍ ແລ້ວກໍກົດຕໍ່ໄປ. ໂອເຄ ແນວນີ້ເນາະ ກໍຄືຈະມີໃຫ້ໃສ່ຄ່າ SMTP server ແລະ username ແລ້ວກໍ password. ກໍຄື SMTP server ທີ່ຂຶ້ນມານີ້ ກໍຄືເປັນຄ່າ default ທີ່ມັນຂຶ້ນມາ ເຊິ່ງບໍ່ແມ່ນຄ່າຂອງເຮົາເນາະ. ເຊິ່ງເວລາທີ່ເຮົາສັ່ງຊື້ອີເມວຈາກບໍລິສັດເນາະ, ບໍລິສັດກໍຈະມີລິງ ຫຼືວ່າ URL ຕົວໜຶ່ງ ພ້ອມກັບ user ແລະ password ເນາະ ໃຫ້ log in ເນາະ. ເຊິ່ງໃນນີ້ກໍຄືລິງ log in ຂອງເຮົາກໍຄືຕົວນີ້ເນາະ win03 ຕົວນີ້ເນາະ, ໃຫ້ copy win03 ຈົນມາຮອດ .com ພໍເນາະ, ແລ້ວກໍເອົາມາວາງໃສ່ແທນຕົວນີ້. ໄດ້ມາໝົດເລີຍ. ໂອເຄ ດຽວເຮົາລຶບອອກ. ໂອເຄ ຈາກນັ້ນກໍຄືໃຫ້ມາເລືອກພອດເນາະ, ພອດຂອງເຮົາເປັນພອດ SSL ເນາະ, ໃຫ້ເລືອກ 465. ຈາກນັ້ນກໍຄືໃຫ້ເຮົາໄປໃສ່ password ອີເມວຂອງເຮົາ ແລ້ວກໍກົດ Add account. ໂອເຄ ຖືວ່າ add ຮຽບຮ້ອຍເນາະ. ທີ່ເຫຼືອກໍຄືເຮົາຕ້ອງໄດ້ confirm ອີເມວເນາະ ກ່ອນຈຶ່ງໃຊ້ງານໄດ້. ກໍຄື Gmail ຈະສົ່ງອີເມວໄປຫາອີເມວຂອງເຮົາເນາະ, ຈະມີລິງຕົວໜຶ່ງໃຫ້ເຮົາເຂົ້າໄປ confirm ກ່ອນ. ຫຼັງຈາກ confirm ແລ້ວ ໃຫ້ມາກົດ verify ນີ້ອີກບາດໜຶ່ງ ອີເມວຈຶ່ງໃຊ້ໄດ້ເນາະ. ໂອເຄ ທີນີ້ນີ້ເຮົາມາເຂົ້າອີເມວຂອງເຮົາວ່າໄດ້ຮັບ URL ຈາກ Gmail ບໍ່ເນາະ. ໂອເຄ ອັນນີ້ກໍຄືໜ້າຕາ login ຂອງອີເມວເຮົາເນາະ, ສະໝັກເຕີເມວເຮົາ. ກົດ login ເຂົ້າໄປ. ໂອເຄ ເຫັນລະ ເປັນລິງ Gmail ທີ່ສົ່ງມາໃຫ້ເຮົາ confirm ເນາະ. ໂອເຄ ກົດໄປບາດໜຶ່ງ ແລ້ວກໍໃຫ້ກົດ confirm. ໂອເຄ ຖືວ່າຮຽບຮ້ອຍເນາະ, ສຳເລັດ. ໂອເຄ ປິດໄປກ່ອນ. ແລ້ວບາດນີ້ເຮົາຕ້ອງມາກົດ verify ນີ້ບາດໜຶ່ງ ແລ້ວກໍຊື່ເຮົາ ແລ້ວຊິໃຫ້ເຮົາໃສ່ password ອີກບາດໜຶ່ງ. ໂອເຄ ຮຽບຮ້ອຍເນາະ, ຖືວ່າເຮົາເພີ່ມອີເມວສຳເລັດ ໃຊ້ງານໄດ້ແທ້ບໍ່ເນາະ. ເຮົາລອງມາສ້າງອີເມວໃໝ່ເນາະ, ຕົວຢ່າງເຮົາຊິຂຽນອີເມວໃໝ່ໄປຫາບຸກຄົນທີ່ວ່າເຮົາຕ້ອງການສົ່ງໄປ. ໃສ່ຊື່ບຸກຄົນ, ຕົວຢ່າງເຮົາຊິສົ່ງຫາ contact ເຊັ່ນນີ້. ໃຫ້ສັງເກດເຫັນວ່າ from ເນາະ, ຢູ່ເທິງເປັນ from ຢູ່ລຸ່ມເປັນ to. From ນີ້ ເຮົາຊິ from ກໍຄືຊິສົ່ງຈາກ user ໃດເນາະ ຫຼືວ່າຊິສົ່ງຈາກ account ໃດເນາະ. ເຊິ່ງປັດຈຸບັນນີ້ເຮົາກໍ ຕົວນີ້ເປັນ Gmail ຂອງເຮົາເນາະ, ເຊິ່ງຕົວນີ້ກໍເປັນອີເມວບໍລິສັດເຮົາ. ກໍຄືຖ້າເຮົາຕ້ອງການສົ່ງໃນນາມບໍລິສັດ ກໍຄືໃຫ້ເລືອກເມວຂອງບໍລິສັດ. ອັນນີ້ຖືວ່າເພີ່ມຮຽບຮ້ອຍສຳລັບການສົ່ງ. ບັດນີ້ເບື້ອງຮັບເນາະ, ທີນີ້ເຮົາຢາກໃຊ້ແພລດຟອມຕົວນີ້ຮັບອີເມວພ້ອມເນາະ, ຄືໃຫ້ມາທີ່ເຊັກອີເມວນະເນາະ ແລ້ວກໍ add email account. ຈາກນັ້ນຄືໃຫ້ໃສ່ຊື່ອີເມວເຮົາເລີຍເນາະ ໃສ່ຊື່ເຕັມ ແລ້ວກໍກົດຕໍ່ໄປ. Gmail ເນາະ ຈະມີໃຫ້ໃຊ້ສະເພາະ POP3 ເທົ່ານັ້ນເນາະ ຈະບໍ່ມີໃຫ້ໃຊ້ IMAP. ໂອເຄ ທີນີ້ບ່ອນ username ເນາະ ໃຫ້ໃສ່ຊື່ເຕັມເລີຍເນາະ ໃສ່ຊື່ອີເມວເຕັມຂອງເຮົາເລີຍເນາະ ແລ້ວຫຼັງຈາກນັ້ນຕາມດ້ວຍລະຫັດເຂົ້າອີເມວຂອງເຮົາ. ບ່ອນນີ້ຄືກັນເນາະ POP server ກໍຄືໃຫ້ໃສ່ win03 ເນາະ winhot.com ແລ້ວກໍເອົາມາວາງໃສ່ POP server. ທີນີ້ POP server ເປັນ server ຂອງເຮົາມີ SSL ເນາະ ຊຶ່ງເຮົາຈະເລືອກພອດ SSL ເປັນ 995 ເພາະວ່າ POP ໃຊ້ພອດ 995 ເນາະ ຊຶ່ງແຕ່ລະໂຕນີ້ແມ່ນໃຫ້ຕິກເອົາເບິດເລີຍເນາະ. ແລ້ວກໍ add account. ໂອເຄ ຮຽບຮ້ອຍ ຖືວ່າການ add ອີເມວເຂົ້າໄປໃນ Gmail ກໍຖືວ່າມີຂັ້ນຕອນພຽງເທົ່ານີ້ເນາະ ງ່າຍໆ. ຂໍຂອບໃຈ.